ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ມື້ນີ້ມາພົບເຈີກັນຢູ່ທີ່ CK ຄືເກົ່າທຸກຄົນ. ແລ່ນແຕ່ CK ນີ້ແຫຼະ ຈົນທາງເປັນຮ່ອງເບິດແລ້ວ. ພົບເຈີກັນຕອນ 2 ໂມງເນາະ, ຕອນນີ້ກໍ 2 ໂມງ 32 ນາທີເນາະ, ກຳລັງຖ້າເອົາມັນໄປດຳລົງຂ້າງໃນ. ມື້ນີ້ໄດ້ຄິວທີສີ່ເນາະ, ໄດ້ຄິວທີສີ່ ລົດອີແຕນ ລົດກະເສດຕະກອນກໍບໍ່ຫຼາຍ. ນັ້ນ ມື້ນີ້ໜ້າຈະໄດ້ລົງຫຼາຍ ບໍ່ຫຼາຍ ຕ່ຳໆມາອີກເລີຍ. ມາຮອດເຂົາເຈົ້າກໍໄດ້ໄປດຳລົງເລີຍເດ້, ເຂົາເຈົ້າເອົາບັດຄິວແລ້ວກໍໄປໂລດ. ເຮົານີ້ແຫຼະໄດ້ຖ້າ ຕັ້ງແຕ່ມື້ຄືນນີ້ແຫຼະ ມານອນຖ້າຢູ່ນີ້ຄືເກົ່າເນາະ. ຢາກໄປທາງອື່ນແດ່ເດ້, ເຖົ້າແກ່ຄືບໍ່ໃຫ້ໄປທາງອື່ນແດ່ວະ, ມາແຕ່ທາງເກົ່າ ເບື່ອ ເບື່ອສະຖານທີ່ເກົ່າ ຄົນເກົ່າຢູ່ນີ້ລະ, ເຫັນແຕ່ແນວເກົ່າໆຢູ່ນີ້, ຢາກປ່ຽນໄປບ່ອນໃໝ່ແດ່ເນາະ. ຄືບໍ່ໃຫ້ເຮົາໄປແດ່? ມາແຕ່ CK ຫຼາຍມື້ແລ້ວ 7-8 ມື້ແລ້ວທຸກຄົນ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ. ຕອນນີ້ເຮົາກໍຖ້າຢູ່ນີ້ແຫຼະ, ກຳລັງປ່ອຍລົດອີແຕນເຂົ້າໄປແລ້ວແຫຼະ, ຫຼາຍຄັນເຕີບແລ້ວເນາະ. ເບິ່ງ ຂາໃຫຍ່ບໍ່ພຸ້ນນະ, ຂາໃຫຍ່ກຳລັງໄປ. ລົດອີແຕນ ລົດກະເສດຕະກອນມາຮອດປຶບກະຈັບບັດຄິວ ກະປ່ອຍເຂົ້າໄປເລີຍເດ້. ເຮົາລົດລານລົດພ່ວງ ຖ້າໃຫ້ຊຸມນັ້ນໄປເບິດກ່ອນ ເຮົາຈຶ່ງໄດ້ໄປທີຫຼັງ. ດຽວຊິໃຫ້ເບິ່ງບັດຄິວເດີທຸກຄົນ. ມື້ນີ້ໄດ້ບັດຄິວ ໄດ້ຄິວທີສີ່ ແຕ່ວ່າໃນບັດຄິວຈະຂຽນເປັນເລກໃດເນາະ, ເປັນຄິວທີເທົ່າໃດໃນບັດນະ, ແຕ່ວ່າເຮົາມາລົງໄດ້ບັດ ໄດ້ຄິວທີສີ່. ຢູ່ແຕ່ 30 ກວ່າ. ເບິ່ງຈັກໜ້ອຍ ແມ່ນ ຈັກໜ້ອຍຍາມຊິຍື່ນໃຫ້ເຮົາ, ດຽວຈະໂຊໃຫ້ເບິ່ງ. ໄດ້ເວລາຂະຫຍັບລົດແລ້ວທຸກຄົນເອີຍ. ໃນເວລາ 9 ໂມງ 54 ນາທີ ຫາກະຊິໄດ້ຂະຫຍັບລົດລົງເປັນຄັນທີສອງເດີ ຕໍ່ຈາກເພິ່ນ ຄິວທີສີ່ ບັດຄິວມາແລ້ວ. ເອີຍ ອັດສະຈັນຄິວ. ອ້າຍເວົ້າແລ້ວວ່າ 30 ຂຶ້ນ. ເບິ່ງດູຄິວເທົ່າໃດ 32 ເບີ 32 ເປັນຄິວສີ່ໄດ້ຈັ່ງໃດພີ່ນ້ອງ? ນີ້ລະ ມາລົງຄິວໄດ້ຄິວສີ່ ອ້າຍບອກແລ້ວວ່າ 30 ຂຶ້ນ ແມ່ນອີ່ຫຼີ 32. ເຮົາຕໍ່ຄັນນີ້ແມ່ນບໍ່? ເຮົາຕໍ່ຄັນສີຊົມພູ ຊົມພູມ່ວງ. ໄປ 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 ລູກພີ່ ລູກພີ່. ເຂົ້າໄປກ່ອນ. ຂ້ອຍຍອມເຈົ້າແລ້ວລະ ສູ້ເຈົ້າບໍ່ໄດ້ດອກ. ຈັ່ງແມ່ນເອັນເຈົ້າໃຫຍ່ເນາະ ເຈົ້າເນາະ ບໍ່ແມ່ນເສັ້ນແລ້ວລະ ເອັນເຈົ້າໃຫຍ່ໂພດ. ຂ້ອຍຍອມຈຳນົນແລ້ວລະ ຈາກຄົນບໍ່ຈົ່ມເປັນນີ້ ມາຮອດຢູ່ນີ້ຈົ່ມວ່າຊັ້ນ. ໂອ້ຍ ຈົ່ມບໍ່ເປັນ ກາຍເປັນຄົນຈົ່ມເກັ່ງ. ບໍ່ໄດ້ລົງ. ຝຶກຝົນຄົນໃຫ້ຈົ່ມເປັນຄັກເນາະ ສູ່ເຈົ້ານີ້. ຈັ່ງໃດກໍໄດ້ລົງຄືເກົ່າຫັ້ນລະພີ່ນ້ອງເອີຍ, ຈັ່ງໃດກໍລົງກ່ອນທ່ຽງກໍຍັງດີ. ໃສ່ມາເບິ່ງຄັກໆກ່ອນນະ ຄິວນະ. ຍາມມາລົງຄິວສີ່ພຸ້ນວະ. ຄິວສີ່ ຄິວສີ່ຈັ່ງໃດ? ແລ້ວບໍ່ 30 32 ໄປ ຖ້າລົງ. ລົດກາກກໍງາມໜ້ອຍ ໂດດໆ ໂອ້. ກາກອີ່ຫຍັງ ເຂົາເອີ້ນກາກອີ່ຫຍັງນີ້? ກາກປຽກ. ກາກປຽກ. ອັນນີ້ອັນອີ່ຫຍັງອະ ເປືອກລ້າງ. ແມ່ນ ໂອ້ ອັນນັ້ນກາກ ລົດຄັນ ກາກປຽກກັບເປືອກລ້າງມານຳກັນ ທາງປຽກອຶຈຶ່ນະ ພໍປານຍາມຝົນ. ມັນກໍບໍ່ໄດ້ລື່ນດອກ ກໍເໝັນຄືນ້ຳຂີ້ຢາງ. ແມ່ນ ເໝັນຄືກັນ. ເຮັດຖັງເຮັດຫຍັງ ເຮັດໃຫ້ມັນເປັນກິດຈະລັກສະນະ. ທຸກຄົນ ເຮົາຖ້າຂຶ້ນສັ່ງເປັນຄັນທີສອງ ຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງວ່າຊິໄດ້ດຳລົງແລ້ວຍາມໃດ ຄ່ອຍວ່າກັນອີກລອບໜຶ່ງເນາະ. ຕອນນີ້ຂໍພັກກາຍພັກໃຈ ນັ່ງເບິ່ງກ່ອນ. ສັ່ງລົດແລ້ວເປັນທີ່ລຽບຮ້ອຍ ກຳລັງຈະບືນຂຶ້ນໂນນນັ້ນ. ລົດເຂົາເຈົ້າເຫຼືອຄັນດຽວໜຶ່ງ. ໂອ້ ຕໍ່ເຮົາມາ ຕໍ່ເຮົາມາຈົນໝົດເລີຍ. ມາ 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 ໜີບໍ່ມົ້ມ ໄດ້ມາຄືເກົ່າ. ປາດ ເຮົາຊິລົງປ່ອງໃດຫາ? ໂອ້ ແລ່ນ ພໍປານຊິໄປແຂ່ງລົດນີ້ເນາະເຈົ້າເນາະ. ຊິງຂະໜາດຂະໜາດ ຊິງຄັກຊິງແນ່. ຈັນສິລິ. ປ່ອງໜຶ່ງອີກບໍ່? ລະວັງອັນໄດ້ດິນຫຼາຍເດີ ມື້ວານນີ້ໄດ້ດິນຫຼາຍຜິດປົກກະຕິ. ມື້ນີ້ຕ້ອງເບິ່ງດີໆລະ. ມາເອົາເສດຂີ້ດິນ ດິນລ່ອນ. ປ່ອງທີໜຶ່ງ ນີ້ເຂົາເຈົ້າກະແກ່ນີ້ລະໄປຕອນນັ້ນ ດິນອັນນີ້ລະ ດິນຫຼືວ່າກາກ ຫຼືວ່າອີ່ຫຍັງ ກາບມັນ ກາກມັນນີ້ລະ. ເໝັນກະເໝັນ ນ້ຳໄຫຼຍ້ອຍໂຍດໆຢູ່. ເປີດລົດໜ້ອຍໜຶ່ງ ເໝັນຕຶງໆເຂົ້າມາລະ. ນັ້ນ ເວົ້າແລ້ວກໍໄປນັ້ນ ເວົ້າແລ້ວກໍໄປ ໄປຕັກຂຶ້ນແລ້ວນັ້ນ. ເບິ່ງສະພາບລົດເບິ່ງ ລົດໃສ່ກາກ ນັ້ນ ລົດຕັກກຳລັງຊິມາຕັກໃສ່ ແມ່ນບໍ່? ໄປໃສລະ? ນັ້ນ ບໍ່ແມ່ນ ບໍ່ໄດ້ຊິຕັກໃສ່. ນັ້ນ ນັ້ນ ເອົາອັນງາມໆ ໜ້າຈະໄປໃສ່ເຊື້ອເຫັດນະ. ໄປ ງາມເດ້ນີ້ ຂາວໆນີ້. ແມ່ນ ງາມແລ້ວເນາະ ໃສ່ເຫັດ ເຫັດເຊື້ອ ເຫັດເຟືອງ. ອ່ະ ລົງລູກແລ້ວ ລົງລູກແລ້ວໃນເວລາ 4 ໂມງ 15 ນາທີ. ປາດ ໃຊ້ເວລາລົງ 10 ກວ່ານາທີພຸ້ນຕົວນີ້ເນາະ. ເອົາ ເຮົາຕ້ອງຕອບ ຕ້ອງຕອບພໍ່ໃຫຍ່ອັນນີ້. ຟ້າວ ໄປແລ້ວ ເລັວຕອບນັ້ນ. ໄປ ໄປ ຟ້າວໄປດຳນະ ຍົກດຳເທເລີສອງພວງ. ແຂ່ງກັນ ແຂ່ງກັນ ແຂ່ງກັບເວລາ ແຂ່ງກັບໝູ່ ແຂ່ງກັບຄິວສູ່ຢ່າງ. ບໍ່ໄດ້ຊິກິນງ່າຍໆເດີ ກິນມັນກໍໄດ້ ພີ່ນ້ອງເອີຍ. ເບິ່ງນີ້ໂລດ ຫຍຸ້ງຍາກຫຍຸ້ງເຍືອງຄືກັນລະ ບໍ່ວ່າແຕ່ງານອີ່ຫຍັງ ມີການແຂ່ງຂັນເບິດສູ່ຢ່າງ. ຖ້າ ຈອດຖ້າ ໃຫ້ຄັນນີ້ດຳກ່ອນ ແລ້ວກ່ອນເຮົາຈັ່ງໄດ້ຕໍ່. ອ່ະ ທຸກຄົນ ຕອນນີ້ເອົາແມ່ມາດຳເນາະ ໃນເວລາ 4 ໂມງ 37 ນາທີ. ປາດ ເບິ່ງແຂ່ງຂັນກັນດຳ ຍົກດຳເທເລີ ເທເລີນະ. ຂອງເຮົາຄືບໍ່ທັນໄດ້ດຳ. ເຮົາລໍຄັນ ມັນ ລ່ອນເບິດກ່ອນ. ໂອ້ ໃຫ້ເຂົາໄປເອົາດິນແລ້ວພຸ້ນແລ້ວ. ຈອດຢູ່ພຸ້ນໂຕລູກ ຕ້ອງຖ້າກັນຕິ. ດຳແລ້ວກໍລ່ອນເອົາດິນອອກໄປ ຄັນໜຶ່ງຈັ່ງຄ່ອຍດຳລົງ. ວ່າຢູ່ຄືຖ້າດົນແທ້ ຄັນນັ້ນອອກໄປຕັ້ງດົນຄືບໍ່ດຳຊັ້ນເດ. ທຸກຄົນ ຕອນນີ້ກະດຳແລ້ວລຽບຮ້ອຍ ທັງແມ່ທັງລູກເນາະ. ກຳລັງເອົາແມ່ມາຕໍ່ເອົາລູກ ໃນເວລາ 10 ໂມງ 53 ນາທີເນາະ. ໂອ້ ໃຊ້ເວລາດຳໄປປະມານເກືອບຊົ່ວໂມງ ເຫຼືອ 3-4 ນາທີກະຮອດຊົ່ວໂມງ. ໄປ ລາກ່ອນເດີ 4K ໄວ້ເຈີກັນຊ່ວງບ່າຍໆ ເມືອຫາຕັກໃໝ່ ຕັກມາໃໝ່ກ່ອນ. ກວ່າຊິແລ້ວກະ 11 ໂມງພຸ້ນນາ. ຄິວ 4 ອີ່ຫຍັງວະ ແລ້ວຕອນ 11 ໂມງ ໜ້າເຊື່ອເລີຍ. ເບິ່ງດູມັນລາຄາເທົ່າໃດແລ້ວ ຢູ່ໂຮງແປ້ງມື້ນີ້. ຄິວ 5 ກໍສ່ຳເກົ່າ. ແມ່ນ ຄິວ 4 ຄິວ 5 ຄິວ 6 ຄິວ 7 ຄິວ 8 ຄືເກົ່າລະ. ໄດ້ລົງ ມັນກໍເຫັນດີໆ ວ່າລົດມານີ້. ເອົາ ເອົາ ເຮົາຊິອອກມາເຮັດຫຍັງ ເພື່ອອີ່ຫຍັງ? ເພື່ອໃຫ້ຂ້ອຍຕຳເຈົ້າບໍ ພໍ່ໃຫຍ່? ຮະ? ຫອມແກ້ມກັນຈັກບາດໜຶ່ງໜ້າລົດກໍໄດ້. ເບິ່ງມັນໂຮງແປ້ງລາຄາມື້ນີ້ເທົ່າໃດ? 3 ບາດ 20 ຄັນເປີເຊັນແປ້ງໄດ້ 30 ຂຶ້ນ. ຄັນ 25 ຢູ່ຊ່ວງ 25 ໄດ້ 2 ບາດ 70. ໂອເຄ ພີ່ນ້ອງ ໄປເຮົາ. ຄັນ 25 ບໍ່ຮອດ 30 ນີ້ໄດ້ 2 ບາດ 70. ລ້ຽວຂວາອອກໄປ. ຄັນໄດ້ 30 ໄດ້ 3 ບາດ. ໄປກັບບ້ານເຮົາ ສະກົນນະຄອນ. ທຸກຄົນ ມາກິນເຂົ້າເຊົ້ານຳກັນນະ ເຂົ້າໜຽວກັບລາບໝູກັບຜັກນອກແກ້ຊ້ຳໃນ ແກ້ຊ້ຳໃຈ. ໄປ ກິນໄປຂັບໄປ ດຽວຊິໄດ້ປ້ອນໂຊເຟີ ເອີຍ ໂຊເຟີ ໂຊເຟີ ເປັນຫຍັງຄືມັກເວົ້າກັບວະ? ເອົາ ດຽວຖາມບ່າວກຸ້ງກ່ອນ ຄິດຈັ່ງໃດມີ FC ຄອມເມັນມາວ່າບ່າວກຸ້ງໜ້າຄືແຂກຈີນ ເອີຍ ແຂກອິນເດຍ ຮະ? ດີໃຈຫຼືເສຍໃຈ? ດີໃຈແລ້ວເນາະ ດີໃຈ. ໜ້າເບິ່ງໄປເບິ່ງມາໜ້າຄືແຂກອິນເດຍເດ້ນີ້ ບ່າວກຸ້ງວ່າຊັ້ນ. ໂອ້ຍ ຫຼໍ່ເນາະ ເຂັ້ມຂຶມເນາະ ຄືດີແທ້ວ່າໄດ້ຜົວເປັນແຂກອິນເດຍພຸ້ນນະ ສັນຊາດໄທພຸ້ນນະ ສັນຊາດໄທໜ້າແຂກອິນເດຍ. ເອີ ເວົ້າຢູ່ຫັ້ນແຫຼະ ກິນຜູ້ດຽວ ເອົາ ກິນໂລດ ບໍ່ຟ້າວດອກ. ເອົາໄປທຸກຄົນ ກິນໄປນຳ ຈ້າວໄປນຳທຸກຄົນ ເອົາລອບສອງມາໃຫ້ໄດ້. ເປັນລາບໝູຢູ່ບໍ່ ຄືລາບເປັດ ແມ່ນບໍ່? ບໍ່ໄດ້ຖາມ ຄືລາບໄກ່ແບບ ຊິແມ່ນລາບໄກ່ຫຼືເປົ່າ? ລຸງສົນ ກິນໂລດ ກິນໂລດ ລາບໃດກໍກິນແຊບຄືເກົ່າລະ. ແຕ່ວ່າໄດ້ເອົາໝູມາໃສ່ເຄື່ອງໃນໄກ່ ບໍ່ຮູ້ຄືກັນ ແລ້ວແຕ່ເພິ່ນຊິເຮັດລະເນາະ ເຮົາບໍ່ໄດ້ເຫັນຕອນເພິ່ນເຮັດ. ທຸກຄົນ ວ່າຊິຕັກອອກທ່ຽວ ທ່ຽວສອງ ລອບສອງ ທ່ຽວບ່າຍ ບໍ່ໄດ້ເນາະທຸກຄົນ ມັນບໍ່ເຕັມລົດພ່ວງທຸກຄົນ ກໍເລີຍຈອດຖ້າຢູ່ນີ້ລະ. ອັນບ່າວກຸ້ງກໍຢູ່ພຸ້ນເນາະ ຈອດຖ້າຕັກຊ່ວງບ່າຍ ບ່າຍ 2 ບ່າຍ 3 ພຸ້ນລະ ໄປລົງມື້ອື່ນຄືເກົ່າທຸກຄົນ. ນອນເປກ່ອນ ນອນຖ້າຕັກມັນ ບໍ່ຄ່ອຍໝານເລີຍ ໄດ້ສອງທ່ຽວມື້ດຽວໜຶ່ງທຸກຄົນ ເຫຼືອຈາກຫັ້ນກະມື້ລະທ່ຽວເນາະ. ເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງວ່າຈະໄດ້ຕັກຂຶ້ນລົດຍາມໃດເນາະ ຈັກໂມງເນາະ ຊິຕັກຂຶ້ນລົດ ຖ້າເຂົາເຈົ້າມາຂາຍຕື່ມອີກ ເພາະວ່າມັນບໍ່ພໍພ່ວງ. ຂໍອະນຸຍາດນອນກ່ອນເດີທຸກຄົນ ເກັບໝາກຊົມພູ ຢູ່ນີ້ມີຕົ້ນໝາກຊົມພູສອງຕົ້ນເນາະ ສຸກເຕັມຕົ້ນເລີຍ. ນອນເວັນກ່ອນທຸກຄົນ ຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ທຸກຄົນ ຕອນນີ້ກະຮອດໄຟແດງບ້ານຕ້ອງເນາະ ຮອດໂຮງງານນ້ຳຕານແລ້ວນີ້. ບໍ່ໄດ້ຖ່າຍຄລິບໃຫ້ເບິ່ງຕອນຕັກມັນຂຶ້ນລົດເນາະ ຕັກຕອນເວລາ 2 ທຸ່ມພຸ້ນລະ ປາດ ນອນຖ້າຕັ້ງແຕ່ບ່າຍໂມງຮອດ 2 ທຸ່ມ 2 ທຸ່ມເຄິ່ງພຸ້ນລະ ຈັ່ງໄດ້ຕັກຂຶ້ນລົດ. ຕັກແລ້ວຕອນ 4 ທຸ່ມ ເດີນທາງອອກມາຮອດນີ້ລະ ໂຮງງານນ້ຳຕານບ້ານຕ້ອງ ໃນເວລາ 5 ທຸ່ມ 8 ນາທີເນາະ ຕອນນີ້ຢູ່ໂຮງງານຫັ້ນນະ ໂຮງງານເຂົາ ໂອ້ຍ ກໍບໍ່ຄ່ອຍເຫັນປານໃດ 53 ໂລ ປະມານ 60 ໂລ ແມ່ນບໍ່? ລົດອ້ອຍ ແມ່ນ ລົດອ້ອຍກຳລັງເຂົ້າໂຮງງານ ລົດອ້ອຍກໍປິດຝາທ້າຍ ອ້ອຍປິດຝາ ບໍ່ແມ່ນເຂົາຊິມາເອົາແກບດຳ ມາເອົາຫຍັງໄປ ຈັ່ງຊັ້ນ ຈັກ ນີ້ ເຫັນໄໝ? ຄືເຂົາມາໃສ່ນ້ຳຕານ ເຂົາໃສ່ນ້ຳຕານເປັນຈັ່ງຊີ້ ວ່າແມ່ນຊິໄດ້ຕັກໄປຊ່ວງແລງ ມັນບໍ່ແມ່ນເດ້ນີ້ ຊ່ວງເດິກ ກວ່າຊິຮອດພຸ້ນກະຊິປະມານຕີໃດຮະ? ອີກປະມານ ຕີ 1 ໂອ້ ທຸ່ມໜຶ່ງ ເອົາ ເຕັ້ນປານ ເຕັ້ນປານກົບ ປະມານຊົ່ວໂມງໜຶ່ງກະຊິປະມານທ່ຽງຄືນລະມັ້ງເນາະ. ທ່ຽງຄືນ ທ່ຽງຄືນເຄິ່ງ ທ່ຽງຄືນເຄິ່ງກະຊິຮອດແລ້ວທຸກຄົນເອີຍ. ໄປ ບາດນີ້ໄປຫາຫຼັບຫານອນຢູ່ບ່ອນເກົ່ານັ້ນລະ ທີ່ເກົ່າທີ່ເດີມ 4K ແມ່ນ ຢູ່ອຳເພີສີທາດ. ທຸກຄົນ ຕອນນີ້ກະເດີນທາງມາຮອດໂຮງແປ້ງແລ້ວເປັນທີ່ລຽບຮ້ອຍໃນເວລາ 6 ທຸ່ມ 23 ນາທີເນາະ. ບ່າວກຸ້ງກະກຳລັງຍ່າງໄປເອົາບັດຄິວ ໄປລົງຄິວໄວ້ມື້ອື່ນ. ໄດ້ຄິວໃດນໍມື້ນີ້? ໄດ້ຄິວຫຍັງລະບ່າວກຸ້ງເອີຍ? ວ່າຈັ່ງໃດລະ? ໄດ້ຄິວໃດ? ຮະ? ຄິວໃດ? ຄິວ 9 ປາດ 9 ດີ 10 ດີແລ້ວມື້ອື່ນ. ໂອ້ ບໍ່ແມ່ນ 9 ບ່າຍໄດ້ແລ້ວ. ປາດ ໄດ້ຄິວ 9 ຄິວ 9 ລົງຊ່ວງບ່າຍພຸ້ນລະ ເຮົາກະໄດ້ຄິດວ່າ. ແຕ່ຂະໜາດຄິວ 4 ຍັງໄດ້ລົງຕອນ 11 ໂມງ ຕອນ 4 ໂມງ 5 ໂມງ ໝ່ອງເກົ່າເຮົານັ້ນລະ. ລົດກະບໍ່ຄ່ອຍມີດອກຊ່ວງນີ້ ມັນຊິໄຫຼ ຫຼັ່ງໄຫຼກັນເຂົ້າມາຊ່ວງເຊົ້າ. ມາຮອດແລ້ວເປັນທີ່ລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ດຽວຂໍອະນຸຍາດນອນພັກຜ່ອນກ່ອນເດີ. ເປັນຈັ່ງໃດມື້ອື່ນດຽວລຸກມາອັບເດດສະຖານະການຍາມມື້ເຊົ້າໆ ຕອນເຊົ້າໆ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ທຸກຄົນ ຕອນນີ້ກະເວລາ 9 ໂມງ 19 ນາທີເນາະ ວ່າຊິລຸກແຕ່ເຊົ້າກະບໍ່ໄດ້ລຸກ ຕື່ນສວຍມື້ນີ້ທຸກຄົນ. ຄິດວ່າຊິບໍ່ໄດ້ລົງງ່າຍ ກະເລີຍພາກັນຕື່ນສວຍໆເນາະ. ລົດອີແຕນລົດຫຍັງກະເຂົ້າໄປໝົດແລ້ວແຫຼະທຸກຄົນ. ທ່ຽວພາກັນຫຼັ່ງມາຍາມມື້ເຊົ້າ 2 ໂມງເຊົ້າກະພາກັນເຂົ້າໄປດຳໝົດແລ້ວ. ຕອນນີ້ເຫຼືອລົດພ່ວງແຄ່ບໍ່ກີ່ຄັນເນາະ. ນີ້ລົດຊາວລາວ ນີ້ລົດເຂົາເຈົ້າ ບໍ່ຮູ້ວ່າລົດຜູ້ໃດຕໍ່ລົດໃຜນະ. ເຂົາເຈົ້າປ່ອຍລົດພ່ວງໄປເທື່ອລະຄັນລະຄັນເນາະ. ນີ້ກໍລົດທີມງານດຽວກັນເນາະ. ບໍ່ໄດ້ລົງງ່າຍດອກທຸກຄົນ. ດຽວໄປຫາເລາະກິນເຂົ້າກ່ອນເດີ. ນັ້ນລົດອີແຕນທີ່ເຂົາເຈົ້າປ່ອຍເຂົ້າໄປ ກຳລັງອອກມາສອງຄັນເນາະ. ຄືເກົ່າຫັ້ນລະທຸກຄົນເອີຍ ຄືເກົ່າຄືເດີມຫັ້ນລະ. ຈັ່ງໃດກະລົດກະເສດຕະກອນກະຕ້ອງລົງກ່ອນສະເໝີ ແມ່ນມາລຸນໝູ່ກະລົງກ່ອນຄືເກົ່າເນາະ. ໄປໆ ທຸກຄົນ ໄປຫາເບິ່ງກິນເຂົ້າກ່ອນເນາະ. ເປັນຈັ່ງໃດຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງວ່າ ຈະໄດ້ລົງໃນເວລາໃດຕອນໃດ. ທຸກຄົນ ຕອນນີ້ກະກຳລັງເຂົ້າມາສັ່ງລົດເນາະ ໃນເວລາ 9 ໂມງ 47 ນາທີຕອນນີ້. ໂອ້ໂຫ ຮ້ອນຄັກຮ້ອນແນ່ທຸກຄົນ. ແຮງຫັນໜ້າເຂົ້າແດດ ຫັນໜ້າໄປຕາກແດດແຮງຮ້ອນ. ເລີ່ມຈະປ່ຽນແລ້ວ ລະດູຊິຮ້ອນແລ້ວ. ຫຍັງ? ປາດ ໃສ່ຫຼາຍແທ້. ຄັກແນ່. ໃສ່ຫຼາຍຈັ່ງໄດ້ຫຼາຍ. ເບິ່ງຈັ່ງໃດ ເບິ່ງລົດແບກ ເບິ່ງມັນພຸ້ນໆນັ້ນລະ ໃນມັນກໍແບກ. ເບິ່ງລໍ້ມັນ ເບິ່ງຢາງລົດມັນແບນ ບໍ່ແມ່ນຢາງອ່ອນເດ້ ມັນໜັກໂພດ ມັນທັບ ມັນກົດທັບ ມັນກໍເລີຍແບນ. ຕີຢາງລະເບີດເນາະ. ໂອເຄ ເອົາທຸກຄົນ ຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ. ຕອນນີ້ເຮົາກະເຂົ້າມາກຳລັງຊິຕໍ່ກັນ ຕໍ່ແຖວກັນສັ່ງລົດພຸ້ນນະ ເບິ່ງລົດກາກ. ທຸກຄົນ ຕອນນີ້ກະເອົາລົດຂຶ້ນມາເທິງລານ ບ່ອນທີ່ຊິດຳລົງແລ້ວທຸກຄົນ ແຕ່ວ່າບໍ່ທັນມີບ່ອນຊິດຳ ບໍ່ທັນວ່າງ ຕໍ່ຄິວກັນຍາວເລີຍບາດນີ້. ເອົາ ໂອ້ໂຫ ມັນ ຫົວມັນ. ໂອ້ ມື້ນີ້ອາກາດຮ້ອນຄັກແນ່ພີ່ນ້ອງເອີຍ ຮ້ອນວືໆເລີຍ. ຕອນນີ້ເວລາ 9 ໂມງ 56 ນາທີເນາະ ຂຶ້ນມາຢູ່ເທິງລານ ລານປະລອງຍຸດ ບໍ່ປານໜັງຈີນ. ຕອນນີ້ເຮົາກະຂຶ້ນມາຢູ່ເທິງລານປະລອງຍຸດແລ້ວລຽບຮ້ອຍເນາະ ໃນເວລາ 9 ໂມງ 56 ນາທີເນາະ. ຖ້າຢູ່ນີ້ແຫຼະທຸກຄົນເອີຍ ຖ້າດຳຖ້າຫຍັງເນາະ ວ່າຊິໝານແດ່ ໄດ້ສອງຖ້ຽວແດ່ກໍບໍ່ໝານເລີຍພີ່ນ້ອງ. ຟ້າວຈ້ຳໄປວ່າຊັ້ນ ຊິລອງອີກລອບໜຶ່ງວ່າຊັ້ນ ຊິລອງສ່ຽງອີກລອບໜຶ່ງເພື່ອໄດ້ສອງຖ້ຽວ. ໂຊເຟີລົດຕັກບໍ່ຢູ່ ໄປຢູ່ລານອີກລານໜຶ່ງຢູ່ພຸ້ນເນາະ ກໍເລີຍບໍ່ມີຄົນຕັກໃຫ້. ຊົ່ວຊິໄດ້ຕັກ ເຂົາເຈົ້າກໍຈົນປິດລານຢູ່ພຸ້ນ 6 ໂມງ ທຸ່ມໜຶ່ງຈັ່ງມາຮອດ. ມາຮອດບາດນີ້ຕັກຂຶ້ນອີກພວງໜຶ່ງ ຕັກໃສ່ລົດເຈົ້າຂອງ 3 ທຸ່ມ 4 ທຸ່ມຈັ່ງໄດ້ອອກມາຈາກຫັ້ນ. ບໍ່ຜ່ານເລີຍວາດສະໜາ ຂາດຊິບໍ່ໝານເນາະ. ເຮັດຈັ່ງໃດກໍບໍ່ໄດ້ຄືເກົ່າຫັ້ນລະທຸກຄົນ ຕາມສະພາບຄືເກົ່າເນາະ. ທ້າຍຄລິບນີ້ຝາກພໍ່ແມ່ພີ່ນ້ອງກົດໄລກົດແຊເນາະ ກົດຕິດຕາມເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີທຸກຄົນເນາະ. ເອົາໄວ້ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ຂໍລາທຸກໆຄົນໄປກ່ອນ. ສະບາຍດີ.